ກອງບັນຊາການທະຫານເມືອງເຊໂປນ ມອບເຄື່ອງກິລາໃຫ້ການນຳຂັ້ນເມືອງຈຳນວນ 19 ຊຸດ, ມູນຄ່າ 1,320,000 ກີບ. ຕອນແລງວັນທີ 30 ເດືອນມັງກອນ 2017 ທີ່ຜ່ານມາ, ຢູ່ກອງບັນຊາການທະຫານເມືອງເຊໂປນ ໄດ້ຈັດພິທີມອບເສື້ອນັກກິລາໃຫ້ການນຳຂັ້ນເມືອງຈຳນວນ 19 ຊຸດ, ມູນຄ່າ 1,320,000 ກີບ. ຕາງໜ້າມອບກອງບັນຊາການທະຫານເມືອງ ທ່ານພັນໂທ ຄຳແພງ ກອນທິສັກ ຫົວໜ້າການເມືອງກອງບັນຊາການທະຫານເມືອງ, ຕາງໜ້າຮັບ ທ່ານ ວົງໄຊ ໄຊຍະຈັກ ຮອງເຈົ້າເມືອງເມືອງເຊໂປນ, ສອງໜ້າແຂກເຂົ້າຮ່ວມເປັນສັກຂີພະຍານນຳດ້ວຍ. ຂ່າວຍັງແຈ້ງຕື່ມອີກວ່າ ຕອນແລງວັນດຽວກັນ ທາງໂຮງແຮມວຽງຄຳກໍໄດ້ມອບເສື້ອນັກກິລາຈຳນວນ 12 ໂຕ ແລະ ນ້ຳດື່ມຈຳນວນຫ້າແກັດ ມູນຄ່າ 810,000 ກີບ. ມອບໂດຍທ່ານນາງ ວຽງມະນີ ແລະ ຮັບໂດຍທ່ານພັນຕີ ສົມຫວັງ ຈຳປາແດງ ຫົວໜ້າກອງບັນຊາການທະຫານເມືອງເຊໂປນ, ສອງໜ້າແຂກເຂົ້າຮ່ວມເປັນສັກຂີພະຍານນຳດ້ວຍ. ຈາກນັ້ນກໍໄດ້ຈັດການແຂ່ງຂັນກິລາບານເຕະລະຫວ່າງກອງບັນຊາການທະຫານ ແລະ ການນຳເມືອງເຊໂປນ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ວັນທີ 20 ມັງກອນ ປີ 1949 ຫາວັນທີ 20 ມັງກອນ 2017 ທີ່ໄດ້ໝູນວຽນຄົບຮອບ 68 ປີໃນປີນີ້ຢ່າງເປັນຂະບວນຄຶກຄື້ນ.